ໃສ່ບໍ່ນອນແລ້ວນະ. ສະບາຍດີພີ່ນ້ອງ ສຸຄົນ ສະບາຍດີ FC ທຸກທ່ານ. ຕໍ່ພີ່ນ້ອງເອີຍ ມາເບິ່ງເພິ່ນເຮັດຄັນໄດບໍ່? ຮະ? ແລ້ວບໍ່ເດ້ ບັດນີ້ຈັກວ່າຊິໄດ້ເມືອກ່ອນຜູ້ບໍ່ຈັກນີ້. ຄ່ຳພຸ້ນແຫຼະ ຄ່ຳພຸ້ນບໍ່? ວ່າຊິໄດ້ເບິ່ງອັນຄັນໄດງາມ ຊິບໍ່ໄດ້ເຫັນແທ້ແລ້ວຊະເນາະ. ເອົາໃໝ່ໆ ຈັ່ງມາເບິ່ງ. ເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ຫ້າຂັ້ນວ່າຊັ້ນ. ຈິງເຮົາວ່າສາມຂັ້ນ ສາມຂັ້ນນີ້ຄືຊິໂຍກໃຫຍ່ໆ ເອົາເນາະ. ຍັງ ວ່ານີ້ ໄມ້ຢຽບມັນນະ ສ່ຳນັ້ນບໍ? ສອງ ສີ່ ຫົກ ສອງ ສີ່ ຫົກ ແປດ 10 ອັນພຸ້ນບໍ? ປາດໂທ້ 10 ອັນ. ຄັນມີອັນນັ້ນນະ ໂອ້ຍ ແລ້ວແຕ່ເຫິງລະ ມັນແຕະ ແຕະ ແຕະ ມັນຕ້ອງເມື່ອຍ. ເຂດ ບາດດອນສາດພຸ້ນ. ເຂດແຖວບ້ານເຂົາບໍ່ເຮັດໃຫ້ເຂົາເມື່ອຍເຂົາວ່າ. ແນ່ນອນນະ ຊ່າງເຂົາ ຊ່າງປະຈຳໂຕນະເນາະ. ຊ່າງນະ ເຂົາມີ ຂະໜາດອັນນີ້ເຂົາຍັງບໍ່ຂັດມືເລີຍນະ ເຂົາເມື່ອຍເຂົາວ່າ. ໂອ້ຍ ຈັ່ງແມ່ນເຮັດມາຄົບເລີຍເນາະ. ເຂົາໄປເຮັດໃນເຮືອນນະ ອີຫຍັງເຂົາກໍບໍ່ຢາກ ເຂົາບໍ່ຢາກແພ້ແຮງໂລດນະ. ເຂົາຊ່າງປະຈຳແມ່ນເຂົາໃສ່ແຕ່ອັນເຄື່ອງຈັກເບິດ. ທັນສະໄໝເບິດ. ບໍ່ແລ ບ້ານນອກເຮົານີ້ແຫຼະ. ມັນກໍຄົບຄືກັນ ແຕ່ແຍກໄປຢູ່ນຳຜູ້ນັ້ນອີກ ຊ່າງ ອັນໜຶ່ງ. ຢູ່ນຳຜູ້ນັ້ນອັນໜຶ່ງ. ເພາະວ່າເຂົາເຮັດເຮືອນ ເຂົາຕົກແລ້ງມາມີແຕ່ເຂົາຮັບເໝົາແບບເຮັດເຮືອນຕະຫຼອດນະເດ້. ເຮົາຕ້ອງມີຄົບ ເຮົາເຮັດຕະຫຼອດ. ຊ່າງປະຈຳນະ. ອັນນີ້ເຮົາພັດບໍ່ໄດ້ຄ່ອຍເຮັດເນາະ. ໂອ້ຍ ປີໜຶ່ງຫຼັງໜຶ່ງ. ອັນນີ້ ບໍ່ໄດ້ວ່າ ເຂົາບໍ່ໄດ້ເຮັດ. ປີໜຶ່ງເຂົາເຮັດຈັກຊິແມ່ນຈັກຫຼັງ. ເຂົາປີໜຶ່ງຈັກເທົ່າໃດຫຼັງ. ຊື້ມາມັນກໍບໍ່ຄຸ້ມເດ້ເນາະ ເຮົາບໍ່ໄດ້ຄ່ອຍເຮັດ. ປີໜຶ່ງຈັກຊິໄດ້ຈັກຫຼັງໜຶ່ງຈັກບໍ່. ເຮົາຊື້ກໍຊື້ມາປະໄວ້ຊື່ໆ. ປ່ຽນກັນ. ມາສ່ຽວ ເດ້ ໄປຢູ່ບໍ່ສ່ຽວ. ຈອດມາຕານຸ ເອົາອີກ ເອົາມຶງແຫຼະ. ເຫຼືອອີກສີ່ບາດນີ້ ເຫຼືອສີ່ ເຫຼືອສີ່ ໃກ້ແລ້ວ ໃກ້ແລ້ວ. ເອົາຄົນປູເຖາະ ໂອເຄ ຄົນປູເຖາະ ຄົນປູເຖາະ ເອົາ ມາແລ້ວ ເຈົ້າ ເພິ່ນເຮັດມັນຕ້ອງເອົາຜ້າໃສ່ເພິ່ນ. ຢ້ານມັນບໍ່ຕົງເນາະ ແຕ່ວ່າມັນຊິເລີຍເດ້ ຕ້ອງຜ່າໄມ້ໄວ້ກ່ອນ. ຕ້ອງມີຜ້າໄມ້ໄວ້ກ່ອນ. ນາງລອຍ ຜົມຈະຫຼົ່ນບໍ່? ພໍເປັນຕໍລະສາບ. ເຮົາກໍຫຼາຍ ຜົມກໍຫຼົ່ນ. ຫ້ວຍ ຈັກໜ້ອຍຊິບໍ່ເຫຼືອຕັ້ງແຕ່ນັ້ນເດ້ນີ້. ແລ້ວລູກຜົມຫຼົ່ນ ເຫຼືອ ຜົມບໍ່ຫຼາຍນະ ຜົມບໍ່ຫຼາຍ ຜົມຢາກຫຼົ່ນ ຫຼົ່ນ. ໝໍຊິລຸກເລີຍ ນັ້ນເດ້ ກອງກົ້ນ ກອງກົ້ນ ນັ້ນ ໝໍຢາກລຸກ. ພໍສ່ຳໃດ ມັນກໍບໍ່ ເອີຍ ມັນກໍບໍ່ກິນຫຼາຍດອກ ກິນອີ່ມແລ້ວມັນກໍຢາ. ມື້ອື່ນກິນອີກ. ກ່ຽວນະ ມັນຂີ້ເງາະໄດ໋. ແມ່ນເລີຍ. ມັນດຶງຫັກລົງ ຫັກລົງ. ເຂົ້າອີ່ຫຍັງອັນນີ້ນະ? ເຂົ້າຂາວ. ຖ້າມັນແດດນີ້ບໍ່ເຫິງເດ້ນີ້ນະ. ບໍ່ເຫິງ ເຂົ້າຂາວ. ເຂົ້າຂາວ ບ້ານເຂົາເອີ້ນເຂົ້າ 11 ນັ້ນແຫຼະ. ບໍ່ແລ້ວ ເຂົ້າ 11 ນັ້ນເດ້ ໂຕກຳລັງຖອກ. ແມ່ນໃຊ່ບໍ່? ແມ່ນ. ອະໄລ ຄືງານນີ້ເຫຼືອຂັ້ນຕອນສຸດທ້າຍເນາະ. ສະບາຍດີ FC ເນາະ. ສະບາຍດີ. ໂດຍໆ ສະບາຍດີພີ່ນ້ອງ. ໂດຍໆ ໂດຍ. ງານນີ້ເຫຼືອຂັ້ນຕອນສຸດທ້າຍຫັ້ນແຫຼະພີ່ນ້ອງ. ຈ່າຍເງິນເພິ່ນກໍຄືວ່າຈົບເນາະ. ແມ່ນ ຄືເຮົາເວົ້າແຫຼະ ທີແລກເຮົາກໍກຸ້ມໃຈຢູ່ ເຮົາໜັກໃຈແລ້ວ ເພາະວ່າເຮືອນຊິແລ້ວ ບັດຄ່າສ້າງບໍ່ມີ ກໍເລີຍດຶງໄວ້ກ່ອນ ດຶງໄວ້ຫັ້ນແຫຼະ ເພາະວ່າຍືດເວລາອອກໄປແດ່ຍັງນ້ອຍຫັ້ນນະ. ດຶງຫຍັງ? ດຶງງານນີ້ໄວ້. ດຶງງານໄວ້ແລ້ວ ບໍ່ມີເງິນນີ້ກໍດຶງງານໄວ້ກ່ອນແຫຼະເນາະ. ມັນເຂົ້າກັນເລີຍຫັ້ນນະ ທັງໄມ້ແດ່ກໍບໍ່ມີ ບັດມີພ້ອມກັນໂລດໄດ໋ ມາພ້ອມກັນໂລດ. ຄ່າສ້າງ ຄ່າໄມ້ບໍ? ແມ່ນ ຄ່າສ້າງ ຄ່າໄມ້ ເຂົ້າມາພ້ອມກັນເລີຍ. ດຽວເຮົາຊິຈ່າຍຄ່າສ້າງເພິ່ນນີ້ແຫຼະເນາະ ທັງເບິດທີ່ຍັງຄ້າງຢູ່ກໍ 10,000 ເນາະ ສ້າງເນາະ. ແມ່ນ ໆ 10,000 ພີ່ນ້ອງເອີຍ ເບີກໄປກ່ອນນະ ແລ້ວກະ 10,000. 10,000 ບໍ່ໄດ້ເບີກທີດຽວດອກ 10,000 ນະ ເບີກທີລະໜ້ອຍ ຄັນລາວເບີກຫຼາຍກໍມີຈ່າຍອີກຊ່ວງໜຶ່ງກໍດີ. ນັ້ນແຫຼະ. ແຕ່ວ່າເລື່ອງເງິນອີ່ຫຍັງເກາະ ຄ່າຊິບົງຊິແບ່ງກັນແນວໃດກໍແລ້ວແຕ່ເດີ. ສຸດແລ້ວແຕ່ຊຸມເຈົ້າ. ແລ້ວແຕ່ ເພາະວ່າຈ່າຍກັບເຈົ້າແລ້ວເຈົ້າຊິໄປຈ່າຍລາວເອງ. ແຕ່ວ່າ ໂດຍໆ ເລື່ອງເງິນ FC ອອກມາດຣາມານາງລອຍກໍມີຫຼາຍ ເພາະວ່າລ່າສຸດນີ້ບ່າວລາວກໍມີຜູ້ໃຫຍ່ໃຈດີເພິ່ນຝາກມາໃຫ້ນາງແລ້ວ 1,000 ແມ່ນ ວ່າຊັ້ນ. ຄືເພິ່ນເວົ້າວ່າ 1,000 ນີ້ ຄືຊິຈ່າຍໃຫ້ນາງລອຍນີ້ ບໍ່ຕ້ອງໄປຫຍຸ້ງກັບຄ່າສ້າງເດີບາດນີ້ ແລ້ວແຕ່ເຈົ້າຊິເຫັນສົມຄວນ ຊິໃຫ້ຜົວລາວເທົ່າໃດກໍແລ້ວແຕ່ ແຕ່ຄືຂອງນາງລອຍນີ້ແບບວ່າຈ່າຍໄປແລ້ວໃຫ້ຕັດອອກໄປເລີຍ. ແນວນີ້ FC ກໍຄອມເມັນເຂົ້າມາກໍເຫັນອົກເຫັນໃຈເຈົ້າຫຼາຍຢູ່ ຫຼາຍຄົນຢູ່ ອັນນະວ່າເຮືອນກໍໄດ້ແລ້ວ ຍັງເງິນຍັງຊິເອົາ ແຕ່ຂ້ອຍກໍເຂົ້າໃຈນະ ຄືນາງອັນນີ້ບໍ່ຮູ້ຈັກຫຍັງໃດ ບໍ່ຮູ້ຈັກຫຍັງ ບໍ່ຮູ້ໃດ ຄິດຫຍັງບໍ່ໄດ້ອີ່ຫຼີເດີ ໃຫ້ເຈົ້າຄິດແບບນັ້ນແຫຼະ ແມ່ນ ຄືເດັກນ້ອຍຜູ້ໜຶ່ງວ່າຊັ້ນຊະ. ແມ່ນແລ້ວ. ຄິດວ່າເປັນເດັກນ້ອຍຜູ້ໜຶ່ງ. ແມ່ນອັນນັ້ນ. ເຮົາຄິດວ່າແນວນັ້ນໄດ໋ພີ່ນ້ອງເອີຍ. ບໍ່ ສະໝອງນາງອັນນັ້ນດຸເດ້. ມີໂລກປະຈຳໂຕແລ້ວ ແບບນີ້ເວລາເປັນຍາມໃດກໍສະໝອງແບບບໍ່ທຳງານເລີຍ ຕ້ອງມາຄິດໃໝ່ອີກ ກໍເລີຍເຮັດໃຫ້ມັນນັ້ນ. ແລະມັນຍັງຊິໄດ້ຫາເຈົ້າອີກໄດ໋. ກໍລອງຖາມເບິ່ງ. ຊິຫາເຈົ້າ ຖາມເບິ່ງ ຕໍ່ອອກມາໃຫ້ເດ້ສາມເສົາ ກະເທີບ ກະເທີບທາງນີ້ເນາະ ກະເທີບ. ເຫັນເຂົາອັນມາຊວນຕັ້ງເສົາໄດ້ເສົາໜຶ່ງແທ້ ເຂົາກໍຊິກະເທີບເອົາ. ຂອງເຂົາບໍ່? ແມ່ນ ກໍເຫັນນະ. ແຕ່ອັນນີ້ເຂົາວ່າ ເຂົາຂຸດຫ້ອງນ້ຳນະ. ອັນນີ້ເຂົາວ່າຊິບໍ່ເອົາຍາວໄດ໋ ສັງກະສີຊິປະມານວ່າ 10 ຟຸດນີ້ຊິພໍ. ປະມານນັ້ນແຫຼະ ເອົາ ຫຼື 9 ບໍ່? 9 ຟຸດກໍຍັງຍາວກວ້າງແລ້ວ. ເອົາ 9 ເອົາ 9 ເດ້ ກະເດີບຂ້ອຍນະ 9 ຟຸດ. ເອົາ 9 ເອົາສ່ຳຂອງເຈົ້າຫັ້ນແຫຼະ. 9 ຟຸດກໍຍາວເຕີບ. ກໍພໍດີກໍໃສ່ແຕ່ສັງກະສີໃສ່ລົດເຮົາມາ ມັນກໍສະບາຍເລີຍ. ແມ່ນ ເອົາແຕ່ 9 ແຫຼະພໍ 9 ຟຸດ ພໍໃຫ້ເຂົາມີບ່ອນດັງຟືນດັງໄຟ. ແມ່ນ. ແລ້ວກໍຊິຫາມຕຽງນີ້ເຂົ້າໄປ. ຝົນກໍຊິບໍ່ໄດ້ສາດ ໄປນັ່ງກິນເຂົ້າກິນນ້ຳໃນຕຽງນີ້ ສະບາຍ. ໃນກະເທີບເດ້ ບໍ່ຕ້ອງຂຶ້ນໄປກິນຢູ່ເທິງບັດນີ້. ແມ່ນໆ. 9 ຟຸດ 9 ຟຸດກໍລາດຍາວເລີຍ ກວ້າງເຕີບເລີຍ ສ່ຳຊິຢູ່ແລ້ວຫັ້ນ. ສາມເສົາ. ແມ່ນ. ເຈົ້າຊິຄິດເທົ່າໃດບາດ? ໄມ້ນະ ເອົາເທົ່ານັ້ນຫາເດີ ໃນຕາລາງເດີ ໃຫ້ເຈົ້າປາດໃສ່ໃຫ້ເບິດເລີຍເດີ ໄມ້ເສັ້ນໄມ້ຫຍັງຫັ້ນແຫຼະ. ເກັບໃນນີ້ໃສ່ພໍບໍ່? ເອົາແບບນີ້ບໍ່? ໃຫ້ເກັບໃນຫາໃສ່ໂລດ. ໃຫ້ເອົາໂຕນີ້ເລີຍໃສ່ເນາະ. ແມ່ນ. ອາດຊິພໍຢູ່ດອກ. ຊິບໍ່ພໍກໍມີແຕ່ແປ້ນຫັ້ນແຫຼະ. ໃຫ້ຫາເກັບໃສ່ໂລດ. ແປ້ນຫຍັງ? ແປ້ນຊິໃສ່ອັນນັ້ນ ແປ້ນປູຫັ້ນແຫຼະ. ປູໃສ່ອີກ. ຊິບໍ່ປູເລີຍບໍ່? ບໍ່ ບໍ່ ບໍ່ໄດ້ປູໃດ ເຮັດກະເທີບເລີຍ ເຮັດກະເທີບອອກໄປຊື່ໆ. ໄດ້ໆໆ ສາມເສົາແລ້ວເຮັດກະເທີບໄປຊື່ໆ ແລ້ວກໍຈົບນະ. ມີແຕ່ເອົາຕຽງເຂົ້າໄປເນາະ. ແມ່ນ. ໂອ້ ເອົາຕຽງເຂົ້າໄປນັ່ງບາດນີ້. ແບບໃຫ້ມັນຮົ່ມມັນຫຍັງເດ້ ບໍ່ໃຫ້ມັນປຽກ ບໍ່ໃຫ້ມັນສາດຊື່ໆນະ. ພໍໄດ້ເຮັດຢູ່ເຮັດກິນຢູ່ຫັ້ນ. ເພາະວ່າມັນສາດຄືເທິງເຮືອນໃຫຍ່ເຂົາຫັ້ນແຫຼະ. ແມ່ນໆ ຄັນໄດ້ກະເດີນ ໂອ້ຍ ມັນບໍ່ໄດ້ພະເຂົ້າອີກເລີຍ ສະບາຍ. ບໍ່ຄິດບໍ່ຕົກບໍ່? ຊິບໍ່ແພງຕິເຮີ້ຍ? ເອົາ 10,000. ຫຶ? 10,000. ໂອ້ ຄືຊິແພງກວ່າເຮືອນໃຫຍ່ບໍ່ນີ້. ມຸງກັບອັນນັ້ນຊື່ໆໃດ໋ ບໍ່ໄດ້ເຮັດຫຍັງ ຕັ້ງເສົາແລ້ວກໍມຸງແຄ່ນັ້ນ. ສັງກະສີໃສ່ຈັກແຜ່ນ? ສ່ຳກັນນີ້ແຫຼະ. ສັງກະສີ 12 13 ແຜ່ນ 12 9 ຟຸດນະ 13 ແຜ່ນ. ສັງກະສີ ຄວາມຍາວ 13 ແຜ່ນ 13 ແຜ່ນ ຍາວສ່ຳເກົ່າຫັ້ນແຫຼະ. ແມ່ນບໍ່? ແຕ່ມັນ 9 ຟຸດ 9 ຟຸດ. ຄວາມກວ້າງຈັກແມັດ? ວ່າຊິສ່ຳເກົ່າ. ບໍ່ ກໍສ່ຳສັງກະສີຫັ້ນແຫຼະ. 2 ແມັດປາຍເລີຍ. ເອົາສຸດສັງກະສີ 2 ແມັດປາຍນະ ເກືອບ 3. 10,000 ຄັນຫຼຸດ ຫຼຸດເທົ່າໃດນີ້? ຫຼືວ່າແພງຢູ່ໃດ໋. ຍັງຊິໃຫ້ຫຼຸດ. ແພງໃດ໋ ແພງໃດ໋. ເຈົ້າເຮືອນຫຼັງນີ້ ເຈົ້າກໍຄິດເບິ່ງຕິ ເບິດເຮືອນນີ້ຈະ 20,000 ບັດອັນນີ້ກະຖືກອອກມາໜ້ອຍໜຶ່ງ ເຈົ້າຊິເອົາ 10,000. ສອງສາມພັນເທົ່ານັ້ນ. ມັນບໍ່ໄດ້ໃຫຍ່ ພໍແຕ່ມຸງຫຼັງຄາຊື່ໆ ກັບຕັ້ງເສົາ ສາມເສົາຂຶ້ນເທົ່ານັ້ນ. ເອົານຳ 5,000 ໄປ ຫຼຸດເຕີບ. ກະຊິພໍຟັງຂຶ້ນມາໜ້ອຍໜຶ່ງວ່າ 10,000 ຕົກໃຈໄດ໋. ໂອ້ຍ ຜູ້ຟັງກໍຕົກໃຈນະ. 10,000 ກໍວ່າຢາກໂຈະໂລດແຫຼະ. ຢຸດເປາະ ເພາະວ່າເງິນເພິ່ນໃຫ້ມາກໍເທົ່າໃດ ບໍ່ພໍດອກ. ບັດເສົາອີກນີ້ຍັງບໍ່ໄດ້ເສົາ. ເສົາເຈົ້າຊື້ເທົ່າໃດກໍເສົາເຈົ້ານະ ບໍ່ຊ່າງ? ໂອ້ຍ ຊ່ວງນັ້ນມັນມີແຕ່ຕົວນີ້ແຫຼະ ໄປຫາຕັດງ່າຍໃນເສົານະ ຈຸມມາ ລົງເສົາ ເພາະວ່າບ້ານອັນນັ້ນ ບ້ານປ່າກ້ວຍ ເຂົາມີຢູ່ຕະຫຼອດ. ເອົາໜ້ານີ້ກໍບໍ່ ຄືນະ ໃຫ້ຫັນໜ້າມາຊິ. ເອົາໝໍນີ້ກໍບໍ່ອຶດເສົານະ. ໝໍໃດ? ໝໍຄຳຟຸຍ. ດຽວມາຊິ ຖ່າຍອີກເດີເຈົ້ານະ ເບິ່ງຫັນໜ້າໄປພຸ້ນ. ອຸ້ຍ ໂອເຄ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອ້າວ 9,000. ມາແດ່ 9,000 ມັນຍັງຊິໃຫ້ເອົາມາຢູ່ ເຈົ້າໄດ້ຊິຈົກ ເຈົ້າຈົກໃສ່ຂ້ອຍອີກແລ້ວ ເຈົ້າຈົກໃສ່ໄດ້ 9,000 ນະ. ຂ້ອຍຖືໄປຖືມາ. ຂອບໃຈຫຼາຍໆ ຂອບໃຈເບິດ. ໂດຍ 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 ຂອບໃຈບັດລະ. ຂອບໃຈຄືກັນ ຂອບໃຈ ຂອບໃຈ ໄດ້ເຮັດ ໄປ ໄປ. ນີ້ຊິແລ້ວແລ້ວນະ ຈະເບິ່ງບໍ່? ຊິແລ້ວແລ້ວ ເຮົາຕັດອັນແລ້ວແລ້ວເນາະ ເຫຼືອຢູ່ອັນໜຶ່ງ ເຫຼືອໄມ້ໃສ່ຫັ້ນແຫຼະ. 5,000 ພີ່ນ້ອງເອີຍ 5,000 ກໍຍັງພໍຟັງຢູ່ເນາະ ຖືວ່າ 5,000 ກໍພໍຟັງຢູ່ ກໍຍັງແພງຢູ່ຄືກັນນັ້ນແຫຼະ ຕາມຫຼັກແລ້ວກໍຍັງແພງຢູ່ 5,000 ເພາະມັນບໍ່ໄດ້ໃຫຍ່ ມັນນ້ອຍໆໜຶ່ງເດ້ ເອົາ ເພາະວ່າເຮົາກໍບໍ່ໄດ້ເຮັດຫຍັງຫຼາຍ. ພີ່ນ້ອງເອີຍ ຄັນວ່າຜູ້ໃດເຂົ້າມາເບິ່ງມາຊົມເນາະ ແມ່ນ FC ນາງລອຍຫັ້ນນະເນາະ ຖ້າວ່າຢາກແນວໃດ ສົມທົບ ສົມທົບເຂົ້າມາເພີ່ມເຕີມກັນນີ້ເດີ ຂັ້ນຕອນສຸດທ້າຍແລ້ວບາດນີ້ເນາະ. ຫ້ອງນ້ຳນະ ຄືໃຫ້ເຂົາຫ້ອງນ້ຳມັນລວມພຸ້ນແຫຼະ. ສ່ວນມາກເຂົາບໍ່ຄ່ອຍໃຊ້ກັນດອກ ເຂົາເບິ່ງ ຫ້ອງນ້ຳບໍ່ຕ້ອງເວົ້າເຖິງກໍໄດ້ພີ່ນ້ອງ ຈັກແລ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຊິເຮັດໃຫ້ ເຮັດໃຫ້ເນາະ ເປັນດູເມດຕາ ກໍເປັນບຸນຂອງນາງ ແຕ່ວ່າຫ້ອງນ້ຳນີ້ເຂົາຄືຊິແບບບໍ່ສຳຄັນປານໃດດອກ ເຮົາວ່າ ແຕ່ວ່າງົບຫ້ອງນ້ຳເຮົາກໍບໍ່ຕ່ຳກວ່າ 20,000 ບາດພຸ້ນເດີ ຈັ່ງຊິຢູ່ເດີ ງົບຫ້ອງນ້ຳນະ. ແຕ່ວ່າຄືຕອນນີ້ນະ ເລື່ອງນີ້ແຫຼະພີ່ນ້ອງເອີຍ ງົບເຮັດກະເທີບອອກມານີ້ແຫຼະ ເພາະວ່າມັນຊິບໍ່ໄດ້ປຽກ ນ້ຳຝົນ ຝົນຕົກແລ້ວມັນຊິສາດ ແລ້ວກະເຮັດຢູ່ເຮັດກິນຫັ້ນແຫຼະ. ລ້າງຖ້ວຍລ້າງບ່ວງ ມັນກະຊິເນາະ ມັນຊິຕໍ່ກັບອັນຫ້ອງນ້ຳເລີຍບາດ ເອີຍ ອີຫຍັງເກາະ ກອກນ້ຳ ກອກນ້ຳ. ແຕ່ມັນກະຊິສະບາຍ ບາດສະດວກສະບາຍ ຝົນຕົກມັນກະຊິບໍ່ໄດ້ສາດອີກແລ້ວ ເຂົ້າສາດເຂົ້າເຮືອນໃຫຍ່ນາງ ແລ້ວກະຕຽງສອງຕຽງນັ້ນກະຄືຊິໄດ້ຫາມໄປໄວ້ກະເທີບເລີຍ. ຂ້ອຍບໍ່ທັນໄດ້ຮັບປາກສ້າງໃດ໋. ເຮົາກະພູດເຖິງກະທັນເຮັດ ເຮົາບໍ່ທັນໄດ້ຮັບປາກໃດ໋ ກະຖາມລາຄາໄວ້ກ່ອນ. 5,000 ນະ ຄືບ່າວລາວບໍ່ທັນໄດ້ຮັບປາກໃດ໋ ເພາະບ່າວລາວບໍ່ມີເງິນເນາະ ເຂົາຈະໄປຮັບປາກປຸບປັບ ເຮົາກະຖາມເບິ່ງກ່ອນ. ຊິລໍແຕ່ເງິນບໍລິຈາກຜູ້ຫຼັກຜູ້ໃຫຍ່ເພິ່ນກະຕາຍຫາເດ້ ກະແນວນີ້. ແມ່ນ. ເຮົາກະເອົາໃຫ້ເບິ່ງຄຳຄິດເຫັນຈາກຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆຄົນກ່ອນ ວ່າແພງຫຼືຖືກ. ແມ່ນ ວ່າຖືກຫຼືແພງ ແລ້ວເພິ່ນຊິຊ່ອຍໄດ້ບໍ່ ຈັກແມັດ ຈັກແມັດ ເພິ່ນຊິສົມທົບ 2 ແມັດ 2 ແມັດ 50 ຄືລາວວ່າແຫຼະ ສັງກະສີ 9 ຟຸດເດ້ ແມ່ນຊິເຮັດໃຫຍ່ເຮັດຍາວຄືເກົ່າ. ຄວາມກວ້າງ ຄວາມກວ້າງນະ 2 ແມັດ 50 ຄວາມຍາວມັນກະນັ້ນແຫຼະນະ ບໍ່ແມ່ນ 7 ແມັດພຸ້ນບໍ? ເຈົ້າຄືບໍ່ຕໍ່ອີກຊະ ຫຼືວ່າບໍ່ໄດ້ຕໍ່ອີກບໍ່? ຄວາມຍາວນະ 7 ແມັດ. ຖ້າມີຜູ້ໃຫຍ່ອັນແບບຊ່ອຍເຂົ້າມາອີຫຍັງແບບນີ້ນີ້ ກໍມາຂໍຕໍ່ລອງອີກທີໜຶ່ງບໍ? ແລ້ວກໍຕົກລົງ ຄັນມີຜູ້ຊ່ອຍເຂົ້າມາ ກໍຖ້າເບິ່ງກ່ອນ ຄັນບໍ່ມີກໍຊິຂໍຕໍ່ລອງລາຄາເບິ່ງ ແບບວ່າເອົາສ່ຳມັນ ເຮົາສູ້ໄຫວຫັ້ນແຫຼະເນາະ ເພາະວ່າທີ່ເຮັດນີ້ ທີ່ໄດ້ມາສ່ຳນີ້ມັນກໍເບິດຫຼາຍແລ້ວຫັ້ນນະ. ຜູ້ຫຼັກຜູ້ໃຫຍ່ເພິ່ນກໍຖອດຖອນໂຕອອກໄປນຳ ຍິ່ງເຫັນພຶດຕິກຳຂອງຜົວນາງຫຼອຍແບບວ່າ ບາງຄົນມັນກໍດຣາມາຫັ້ນນະ ພີ່ນ້ອງເອີຍເນາະ ເພິ່ນກໍຖອນໂຕອອກນຳແນວນີ້ ເຮົາກໍບໍ່ຈັກແນວຊິວ່າຫັ້ນນະ ແຕ່ກໍປົກກະຕິຫັ້ນແຫຼະ ອ້າຍກຶ່ງກໍດີ ລາວກໍບໍ່ໄດ້ພິສັງດອກ ແຕ່ເວລາຢູ່ຕໍ່ໜ້າເຮົາຫັ້ນເນາະ. ແຕ່ລັບຫຼັງບໍ່ຮູ້. ລັບຫຼັງ ຫຼືວ່າເວລາເຮົາບໍ່ໄດ້ເຂົ້າມາກໍບໍ່ຮູ້ຄືກັນ. 5,000 ມາໄລ່ເບິ່ງເງິນໃນກະເປົາໃນຕອນນີ້ກໍ 2 ລ້ານ. ເງິນ 2 ລ້ານ. ເງິນ 2 ລ້ານກັບ ບໍ່ພໍຊ້ຳ. ເບິ່ງໆ ຄັນວ່າ 5,000 2 ລ້ານ. ເງິນ 2 ລ້ານກັບເງິນບາດກໍມີຢູ່ພັນສອງພັນນີ້ແຫຼະ ປະມານ ຊິພໍແຕ່ຄ່າສ້າງ. ຊິພໍແຕ່ຄ່າສ້າງ ສັງກະສີນີ້ຊິບໍ່ໄດ້ ສັງກະສີ ຖ້າເບິ່ງແລ້ວໄມ້ກໍຍັງບໍ່ຮູ້ວ່າໄມ້ມັນຊິເຫຼືອສ່ຳໃດ ມັນຊິພໍບໍ່ຫັ້ນນະ. ຊ່າງວ່າພໍ. ຫຶ? ເພິ່ນວ່າພໍຢູ່ ເພິ່ນວ່າໜ້າຊິພໍຢູ່. ອ່ະ ໂອເຄ ພີ່ນ້ອງເອີຍ ເນາະ ກໍສ່ຳນັ້ນແຫຼະ ຝາກແດ່ເດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຄັນວ່າຊ່ອຍແລ້ວກໍຊ່ອຍໃຫ້ມັນສຸດ ຄື FC ເພິ່ນຄອມເມັນນັ້ນແຫຼະ ຄັນວ່າບ່າວລາວຊ່ອຍ ເຂົາກໍຊ່ອຍມັນສຸດເດີ ຊັ້ນກໍ FC ຜູ້ຫຼັກຜູ້ໃຫຍ່ ຂັ້ນຕອນສຸດທ້າຍ ເນາະ ຊ່ອຍກໍຊ່ອຍມັນສຸດຄືກັນ ຂັ້ນຕອນສຸດທ້າຍ ເນາະ ຊ່ອຍນຳກັນພີ່ນ້ອງເອີຍ ເປັນສະພານບຸນນຳກັນເນາະ ເຮົາກໍເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ກໍຊ່ອຍໄປນຳກັນນັ້ນແຫຼະພີ່ນ້ອງເອີຍເນາະ ເຮົາຊ່ອຍເປັນກະບອກສຽງ ເປັນສະພານບຸນ ເຮົາຊ່ອຍເປັນແຂ້ງເປັນຂາ ເປັນຕີນເປັນມືໃຫ້ FC ເນາະ ຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອຍເປັນຊັບສິນມາໃນນີ້ ເຮົາກໍເດີນເລື່ອງແລ່ນເລື່ອງໃຫ້ແບບນັ້ນ ກໍໄດ້ບຸນນຳກັນເນາະ ຜູ້ໄດ້ກໍດີໃຈ ຜູ້ຊ່ອຍກໍສຸກໃຈຫັ້ນແຫຼະ ຕ່າງຄົນຕ່າງໄດ້ບຸນນຳກັນ ແຕ່ເຮົາກໍແບບພະຍາຍາມບອກສອນເຂົາຫັ້ນແຫຼະ ພະຍາຍາມບອກເອົາ ເວົ້າເອົາແນວໃດທີ່ວ່າມັນດີ ມັນບໍ່ດີກໍດີ ພີ່ນ້ອງເອີຍເນາະ ກໍຄືເຮົາເວົ້າ ເວົ້າພື້ນວ່ານາງລອຍກໍ ບາງຄູ່ບາງຄົນກໍອາດຈະບໍ່ເຂົ້າໃຈນາງ ຄືເຮົາເວົ້າຫັ້ນແຫຼະ ນາງແບບເດັກນ້ອຍຜູ້ໜຶ່ງ ສ່ຳເດັກນ້ອຍຜູ້ໜຶ່ງ ຕ້ອງເວົ້າເອົາ ຕ້ອງຍົວະເອົາ ຫັ້ນນະ ມັນບໍ່ຮູ້ຈັກພີ່ສັງ ພໍ່ແມ່ກໍຕາຍແຕ່ຍັງນ້ອຍ ອ້າຍເອື້ອຍນ້ອງກໍຈັກຢູ່ໃຜຢູ່ໃສ ແຖມເປັນໂລກລົມຊັກບ້າໝູອີກ ສາມມື້ດີ ສີ່ມື້ປ່ວຍ ແນວນີ້ນະ ກໍບໍ່ຈັກແນວຊິວ່າເດີພີ່ນ້ອງເດີ ອັນນີ້ເນາະ ສຸດແລ້ວແຕ່ FC ຜູ້ຫຼັກຜູ້ໃຫຍ່ເນາະ ຊິພິຈາລະນາ ກໍຕ້ອງຂອບບຸນຂອບຄຸນເນາະ ທັງພີ່ນຸກຸນ ແລ້ວກະຄຸນແມ່ພອນເນາະ ແລ້ວກະຫຼາຍໆຄົນນັ້ນແຫຼະເນາະ ແມ່ນາງນ້ອຍ ວັນນະ ບົວທອງ ພໍ່ອາລົມເນາະ ແລ້ວກະພີ່ໂອເນາະ ແລ້ວກະອ້າຍຮັກບ່າວລາວເນາະ ແລ້ວກະຄຸນແມ່ຈິດຕາພອນ ຫຼາຍໆຄົນພີ່ນ້ອງເອີຍເນາະ ທີ່ວ່າ ບໍ່ໄດ້ເອີ່ຍຊື່ ບໍ່ໄດ້ເອີ່ຍຊື່ ເພາະເຮົາຈຳຊື່ບໍ່ໄດ້ເນາະ ກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍເນາະ ສຸກກາຍສະບາຍໃຈກັນຕະຫຼອດເນາະ. ສິ່ງສຳຄັນຄືອາຍຸໝັ້ນຂວັນຍືນ ແລະກະຢູ່ດີມີແຮງເດີພີ່ນ້ອງເດີເນາະ ເຮັດຫຍັງທຳຫຍັງກະໃຫ້ຂຶ້ນໃຫ້ເກີນເນາະ ສາທຸ. ສ່ວນວ່າຖ້າວ່າຜູ້ໃດເຂົ້າມາເບິ່ງມາຊົມເນາະ ສົງສານນາງລອຍເນາະ ເມດຕາອຸປະຖຳນາງ ຢາກໃຫ້ນາງມີບ່ອນໜຶ້ງເຂົ້າໜຶ້ງນ້ຳເນາະ ດັງຟືນດັງໄຟທີ່ມັນດີ ແບບບໍ່ຕ້ອງຍ່າງມາໄກຫັ້ນນະ ບໍ່ຕ້ອງທ່ຽວຂຶ້ນທ່ຽວລົງ ໃກ້ໆກະຄືຫັ້ນແຫຼະ ຕໍ່ກະເທີບອອກມາ ແລ້ວກະຊື້ສັງກະສີມາໃໝ່ ເພາະວ່າສັງກະສີຕົວນີ້ມັນເອົາໄປໃຊ້ບໍ່ໄດ້ແລ້ວ ນອກຈາກເອົາໄປມຸງຄອກໄກ່ ເພາະເຂົາຕອກພີ່ນ້ອງເອີຍ ຕົວເທິງນະໜ້າຊິຍັງໃຊ້ໄດ້ຢູ່ເນາະ ໄດ້ ແນບມາຊື່ໆ ບໍ່ໄດ້ຕອກ ຕົວເທິງນະໃຊ້ໄດ້ຢູ່ ເພາະເຂົາແນບມາຊື່ໆ ແຕ່ວ່າຕົວລຸ່ມນີ້ ສາມສີ່ແຜ່ນນີ້ໃຊ້ບໍ່ໄດ້ແລ້ວ ມັນຕອກຕະປູເດ້ ມັນເປັນຮູ ມີແຕ່ໄວ້ເຮັດອັນໂຕ່ງນ້ຳກິນຫັ້ນແຫຼະ ໂຕ່ງນ້ຳກິນ. ໄປພີ່ນ້ອງເອີຍ ບໍ່ຫຼາຍຫຍັງເນາະ ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມເດີ ສະ